ສະບາຍດີ, ນ້ອງເອງຊື່ນາງ ມຸນ ຄັນທະວົງ ເປັນສະມາຊິກສາຂາຫຼວງພະບາງ ຢູ່ໃນບົດບາດຂາຍ ແລະ ບໍລິການລູກຄ້າ. ຊຶ່ງໃນມື້ນີ້ນ້ອງເອງຈະມາລົງເພງກ່ຽວກັບການທວງຄຸນນະພາບໜີ້, ຊຶ່ງຈະເປັນແນວໃດ ແມ່ນເຊີນຕິດຕາມລາຍລະອຽດໄດ້ເລີຍເຈົ້າ. ການທວງຄຸນນະພາບໜີ້ເນາະ, ກ່ອນອື່ນເຮົາຈະມາເຂົ້າລິງຄຸນນະພາບໜີ້ເນາະ, ໜ້າຕາຈະເປັນແບບນີ້ເນາະ. ຫຼັງຈາກທີ່ເຮົາເຂົ້າມາແລ້ວ, ການທວງຄຸນນະພາບໜີ້ ເຮົາຈະທວງຍ້ອນຫຼັງ 3 ເດືອນເນາະ. ຄືເຮົາຈະເຂົ້າມາລິງຄຸນນະພາບໜີ້ແລ້ວ ເຮົາຈະມາເລືອກເບິ່ງເນາະວ່າເຮົາຈະທວງເດືອນໃດເນາະ. ຕົວຢ່າງເຮົາຈະທວງຂອງເດືອນ 1 ເນາະ, ເຮົາຈະຄລິກເຂົ້າໄປຂອງເດືອນ 1 ເນາະ. ແລ້ວອອກມາຈະເປັນແບບນີ້ເນາະ. ແລ້ວຫຼັງຈາກນັ້ນເຮົາຈະມາເບິ່ງຊີດຂອງສາຂາແຕ່ລະສາຂາເນາະ. ແລ້ວເຮົາຈະມາເຂົ້າຊີດຂອງສາຂາເຮົາເນາະ, ສາຂາຫຼວງພະບາງ ເຮົາຈະຕິກເຂົ້າໄປຊີດສາຂາຫຼວງພະບາງ. ແລ້ວຈາກນັ້ນເຮົາຈະມາເຂົ້າຊີດ A1 AMS ເນາະ. ເຂົ້າມາແລ້ວຈະເປັນແບບນີ້ເນາະ. ເຮົາຈະມາເບິ່ງເນາະວ່າລູກຄ້າລາຍໃດທີ່ເຂົ້າມາຈ່າຍ ແລ້ວລາຍໃດທີ່ບໍ່ທັນເຂົ້າມາຈ່າຍເນາະ. ເຮົາຈະມາເບິ່ງວັນທີນັດຈ່າຍ ແລ້ວກໍວັນທີທີ່ລູກຄ້າຈ່າຍເນາະ. ຫຼັງຈາກທີ່ເຮົາເຂົ້າມາເບິ່ງຕົວຢ່າງລູກຄ້າລາຍນີ້ເນາະ, ເພິ່ນຍັງບໍ່ທັນເຂົ້າມາຈ່າຍຂອງເດືອນ 4 ເນາະ. ເຮົາຈະໄປເອົາເລກທີ່ສັນຍາຂອງລູກຄ້າລາຍນີ້ເນາະ, ແລ້ວກັອບປີ້ເອົາເລກທີ່ສັນຍາລູກຄ້າລາຍນີ້ ແລ້ວເຮົາຈະມາເຂົ້າ AMS ເນາະ, ເຂົ້າ AMS. ເຮົາຈະມາເຂົ້າ AMS ແລ້ວເອົາເລກທີ່ສັນຍາຂອງລູກຄ້າລາຍນີ້ເນາະ ມາວາງໃສ່ທີ່ເລກທີ່ສັນຍາ ແລ້ວກົດຄົ້ນຫາເນາະ. ແລ້ວຈາກນັ້ນຊື່ລູກຄ້າຈະຂຶ້ນມາເນາະ, ແລ້ວເຮົາຈະເຂົ້າໄປເບິ່ງເນາະ, ຈະເຂົ້າໄປເບິ່ງເນາະ. ຄືລູກຄ້າລາຍນີ້ເນາະ ເພິ່ນເລີຍມື້ນັດຈ່າຍ ເພິ່ນຄ້າງຢູ່ 2 ເດືອນເນາະ. ຄືເຮົາຈະມາເຂົ້າແບບນີ້ເນາະ, ແລ້ວເຮົາຈະມາເຫັນລູກຄ້າທີ່ນັດຜິດນັດຈ່າຍເນາະ, ເພິ່ນຍັງບໍ່ທັນເຂົ້າມາຈ່າຍ, ເພິ່ນຈະຄ້າງຢູ່ນີ້ 2 ເດືອນເນາະ. ເຮົາກໍຈະໂທໄປຫາລູກຄ້າ ແລ້ວກໍລົບກວນລູກຄ້າເນາະ, ຖ້າເພິ່ນມີເວລາກໍໃຫ້ເພິ່ນເຂົ້າມາຈ່າຍ ຫຼືວ່າເພິ່ນຕິດຂັດໂຕໃດເນາະ ກໍໂທຖາມລູກຄ້າ. ແລ້ວຈາກນັ້ນ ຫຼັງຈາກທີ່ເຮົາໂທແນະນຳລູກຄ້າແລ້ວ ເຮົາຈະມາເຂົ້າຊີດ A1 ເນາະ, ເຮົາຈະມາເຂົ້າຊີດ A1 ແລ້ວຈະມາໃສ່ໝາຍເຫດ, ເຮົາຈະມາໃສ່ໝາຍເຫດຢູ່ທາງທ້າຍເນາະ, ເຮົາຈະມາໃສ່ໝາຍເຫດຢູ່ທາງທ້າຍ. ສົມມຸດລູກຄ້ານັດຈ່າຍເນາະ, ເຮົາກໍຈະມາໃສ່ວັນທີທີ່ເຮົາໂທ, ແລ້ວລູກຄ້ານັດຈ່າຍວັນທີໃດ ເຮົາກໍຈະມາໃສ່ເນາະ. ຖ້າສົມມຸດວ່າທີ່ເຮົາໄປຄົ້ນຫາແລ້ວ ເຮົາໂທຫາລູກຄ້າຕິດຕໍ່ບໍ່ໄດ້ ຫຼືວ່າລູກຄ້າບໍ່ຮັບສາຍ ເຮົາກໍຈະໃສ່ວ່າລູກຄ້າບໍ່ຮັບສາຍ ຫຼືວ່າຕິດຕໍ່ບໍ່ໄດ້ ຕາມທີ່ເຮົາໂທໄປຫາລູກຄ້າເລີຍເນາະ. ໂຕນີ້ ຜ່ານການລົງເພງກ່ຽວກັບທວງຄຸນນະພາບໜີ້ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈ.